ວັນທີ 20 ຕຸລາ 2025 ນີ້, ສະຫາຍພົນຈັດຕະວາປະລິນຍາເອກ ສີສົມໄຊ ແກ້ວບຸນພັນ ຄະນະປະຈຳພັກກະຊວງປ້ອງກັນຄວາມສະຫງົບ ພ້ອມຄະນະ ໄດ້ເຜີຍແຜ່ຜົນສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງ ຢູ່ປ້ອງກັນຄວາມສະຫງົບແຂວງຫົວພັນ. ເຂົ້າຮ່ວມມີ ສະຫາຍພົນຈັດຕະວາ ເພັດສອນ ອິນສຸພັນ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ, ມີຄະນະພັກ, ຄະນະກອງບັນຊາການ, ກອງບັນຊາການປ້ອງກັນຄວາມສະຫງົບເມືອງ ແລະ ນາຍຕຳຫຼວດຫຼັກແຫຼ່ງເຂົ້າຮ່ວມ. ສະຫາຍພົນຈັດຕະວາ ສີສົມໄຊ ແກ້ວບຸນພັນ ໃຫ້ຮູ້ວ່າ ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 5 ຫາ 6 ສິງຫາ 2025 ພາຍໃຕ້ການເປັນປະທານຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີແຂກຮັບເຊີນ, ຜູ້ແທນກອງປະຊຸມ ແລະ ພະນັກງານປະຕິວັດອາວຸໂສບຳນານ ເຂົ້າຮ່ວມກອງປະຊຸມໃຫຍ່ ໄດ້ດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ເປັນເອກະສັນຮັບຮອງເອົາທິດທາງ, ຄາດໝາຍ ແລະ ແຜນການວຽກງານຈຸດສຸມໃນ 5 ປີຕໍ່ໜ້າ 2025 ຫາ 2030. ພ້ອມດຽວກັນນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່, ເຊິ່ງມີຜູ້ອອກສະໝັກຈຳນວນ 31 ສະຫາຍ, ເລືອກເອົາ 27 ສະຫາຍ. ຜົນການປ່ອນບັດຄັດເລືອກສາມາດເລືອກໄດ້ສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນເລຂາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ, ສະຫາຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ສະຫາຍພົນຕີ ສຸລິນະ ແກ້ວປະເສີດ ເປັນຮອງເລຂາ, ສະຫາຍພົນຈັດຕະວາ ນາງ ລີວົງ ລາວລີ, ສະຫາຍພົນຈັດຕະວາ ໜູຈອນ ກ້ອນທອງດຳ, ສະຫາຍພົນຈັດຕະວາ ຄອນສະຫວັນ ສົມພະໄຊ, ສະຫາຍພົນຈັດຕະວາ ແອນອຸ່ນ ອະນົງນຸດ, ສະຫາຍພົນຈັດຕະວາ ກອງສະຫວັດ ບຸນລ້ຽງ, ສະຫາຍພົນຈັດຕະວາປະລິນຍາເອກ ສີສົມໄຊ ແກ້ວບຸນພັນ ເປັນຄະນະປະຈຳພັກ ແລະ ອີກ 18 ສະຫາຍ ເປັນຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບຊຸດໃໝ່. ການເຜີຍແຜ່ເອກະສານດັ່ງກ່າວ ກໍເພື່ອເຮັດໃຫ້ພະນັກງານຂັ້ນນຳພາບັນຊາ, ສະມາຊິກພັກ, ນາຍ ແລະ ພົນຕຳຫຼວດຢູ່ແຕ່ລະກົມກອງ ນັບແຕ່ສູນກາງລົງຮອດທ້ອງຖິ່ນ ໄດ້ຮັບຮູ້, ເຊື່ອມຊຶມບັນດາເນື້ອໃນຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບຢ່າງທົ່ວເຖິງ, ເຮັດໃຫ້ເນື້ອໃນມະຕິຂອງກອງປະຊຸມໃຫຍ່ຖືກຈັດຕັ້ງຜັນຂະຫຍາຍເຂົ້າໃນແຜນວຽກ, ໂຄງການຂອງແຕ່ລະກົມກອງຂອງກຳລັງປ້ອງກັນຄວາມສະຫງົບໃນຂອບເຂດທົ່ວປະເທດ, ທັງຮັບປະກັນໃຫ້ເນື້ອໃນການໂອ້ລົມຂອງສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການຈັດຕັ້ງປະຕິບັດເຂົ້າສູ່ໜ້າວຽກໃນທົ່ວກຳລັງປ້ອງກັນຄວາມສະຫງົບໃຫ້ປາກົດຜົນເປັນຈິງ.